ວຽກງານສາມສ້າງ ຕາມແນວທາງການພັດທະນາ ໂຮມໝູ່ບ້ານສ້າງ ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແມ່ນໄດ້ສຸມໃສ່ການຂຸດຄົ້ນລາຍຮັບຕາມການແບ່ງຂັ້ນຄຸ້ມຄອງທຸກຫົວໜ່ວຍ ແລະ ຄຸ້ມຄອງລາຍຈ່າຍຕາມລະບຽບການຢ່າງເຂັ້ມງວດ. ແຕ່ລະປີສາມາດຂຸດຄົ້ນລາຍຮັບໄດ້ເກີນແຜນ, ພ້ອມປະຕິບັດລາຍຈ່າຍດ້ວຍຄວາມປະຢັດມັດທະຍັດໃນລະດັບ 98% ຂອງແຜນການ. ການລົງທຶນດ້ານສິນເຊື່ອຂອງບັນດາສະຖາບັນການເງິນທີ່ສັງກັດໃນເມືອງ ນັບມື້ນັບຂະຫຍາຍຕົວ ແລະ ທົ່ວເຖິງທຸກກຸ່ມເປົ້າໝາຍ, ເຮັດໃຫ້ປະຊາຊົນມີທຶນໃນການພັດທະນາຄອບຄົວຫຼາຍຂຶ້ນ. ການຜະລິດສິນຄ້າ ແລະ ການບໍລິການ ໄດ້ມີການຫັນປ່ຽນຈາກການຜະລິດແບບທຳມະຊາດໄປສູ່ການຜະລິດແບບເຄິ່ງທຳມະຊາດ ແລະ ໃຊ້ວິທະຍາສາດເຂົ້າຊ່ວຍຢ່າງເປັນລະບົບ. ການຜະລິດພືດສະບຽງອາຫານ ແລະ ລ້ຽງສັດເປັນສິນຄ້າແບບເປັນຟາມ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງທ້ອງຕະຫຼາດ. ຄຽງຄູ່ກັບການຟື້ນຟູປ່າໄມ້ ແລະ ປ່າຍອດນ້ຳທີ່ຖືກທຳລາຍ ໄດ້ຮັບການທົດແທນຫຼາຍເຮັກຕາ. ການຜະລິດສິນຄ້າ, ການບໍລິການ ສ່ວນໃຫຍ່ແມ່ນໄປຕາມກົນໄກຕະຫຼາດ, ໄດ້ຊຸກຍູ້ການຜະລິດກະສິກຳເປັນສິນຄ້າທີ່ມີທ່າແຮງ ເພື່ອເຮັດໃຫ້ການສົ່ງອອກສິນຄ້າບັນລຸຕາມເປົ້າໝາຍ. ໂດຍສະເພາະໃນໄລຍະ 5 ປີ, ການສົ່ງອອກສິນຄ້າບັນລຸໄດ້ 359 ກວ່າຕື້, ທຽບໃສ່ແຜນ 5 ປີ ປະຕິບັດໄດ້ລື່ນແຜນເກືອບສາມເທົ່າ. ສິນຄ້າສົ່ງອອກສ່ວນໃຫຍ່ແມ່ນມັນຕົ້ນ, ໄມ້ແປຮູບ, ໄມ້ສຳເລັດຮູບ ແລະ ສິນຄ້າອື່ນໆ. ພ້ອມນັ້ນກໍເອົາໃຈໃສ່ຄຸ້ມຄອງການນຳເຂົ້າໃນລະດັບ 8.2 ຕື້ກີບ, ທຽບໃສ່ແຜນການ 5 ປີ ປະຕິບັດໄດ້ 17.84%. ສິນຄ້ານຳເຂົ້າສ່ວນໃຫຍ່ແມ່ນສິນຄ້າເພື່ອການລົງທຶນ ປະເພດພາຫະນະ, ອຸປະກອນເຄື່ອງຈັກ, ວັດສະດຸໃນການຍົກລະດັບເສັ້ນທາງ ແລະ ສິນຄ້າອຸປະໂພກບໍລິໂພກອື່ນໆ. ວຽກງານກະສິກຳປ່າໄມ້ພວກເຮົາຕະຫຼອດໄລຍະ 5 ປີຜ່ານມານີ້ ກະເຫັນວ່າມີທ່າກ້າວ, ຖ້າທຽບໃສ່ແຜນການຫຼາຍໜ້າວຽກ ກະຖືວ່າບັນລຸຕາມແຜນການ 5 ປີວາງໄວ້ເນາະ, ໂດຍສະເພາະການສົ່ງເສີມການລ້ຽງສັດແບບເປັນຟາມເນາະ, ການສົ່ງເສີມການປູກພືດສະບຽງອາຫານ, ການປູກພືດເປັນສິນຄ້າເນາະ, ກະເຫັນວ່າໂດຍລວມແລ້ວ ເມືອງນ້ຳງາມ ບໍ່ລວມ ບໍ່ສະເພາະ ກະຄືວຽກງານກະສິກຳປ່າໄມ້ພວກເຮົານີ້ ກະຖືວ່າມີການກະຕຸກຊຸກຍູ້ ໂດຍພາຍໃຕ້ການຊີ້ນຳນຳພາຂອງການນຳຂັ້ນແຂວງ, ຄະນະນຳຂັ້ນເມືອງເນາະ, ຍູ້ແຮງການຜະລິດວຽກງານກະສິກຳປ່າໄມ້ພວກເຮົາ ມີໃບໜ້າອັນໃໝ່ໃນໄລຍະຕະຫຼອດ 5 ປີຜ່ານມາຂອງກອງປະຊຸມໃຫຍ່ຄັ້ງທີ 9. ມ່ວນໃຈຫຼາຍ ພົບເພື່ອນສະຫາຍແດນເມືອງລະມາມ ສົ່ງແຮງໃຈຝາກມາຂ່າວຖາມ ເຊີນມາຢາມຕາດແກ້ງຫົວຄົນ ປີໃໝ່ສົງການ. ຄະນະພັກເມືອງໄດ້ຖືສຳຄັນການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກ ໂດຍເລັງໃສ່ຫັນພະນັກງານນຳພາຄຸ້ມຄອງ ແລະ ພະນັກງານສືບທອດປ່ຽນແທນ ລົງປະຈຳຢູ່ເຈັດເຂດຈຸດສຸມພັດທະນາ ແລະ 45 ບ້ານທີ່ຂຶ້ນກັບເມືອງລະມາມ ເພື່ອຊຸກຍູ້ປະຊາຊົນຕາມທ່າແຮງ ແລະ ເງື່ອນໄຂທີ່ມີໃນການປູກ, ການລ້ຽງເປັນສິນຄ້າ, ເຮັດໃຫ້ຈຳນວນຄອບຄົວທຸກຍາກຫຼຸດລົງ. ໃນນີ້ສາມາດສ້າງບ້ານສາມສ້າງ ແລະ ບ້ານພັດທະນາໄດ້ແປດບ້ານ, ສ້າງບ້ານພົ້ນທຸກໄດ້ 19 ບ້ານ, ກວມເອົາ 42.22% ຂອງບ້ານທັງໝົດ. ອັນທີ່ພົ້ນເດັ່ນແມ່ນໄດ້ປະກາດເມືອງລະມາມເປັນເມືອງເຂັ້ມແຂງຮອບດ້ານ, ສົ່ງຜົນເຮັດໃຫ້ຄອບຄົວກຸ້ມກິນ, ຄອບຄົວຮັ່ງມີຜາສຸກເພີ່ມຂຶ້ນຈຳນວນຫຼວງຫຼາຍ ແລະ ເກີດມີໜໍ່ແໜງຄອບຄົວຕົວແບບການຜະລິດທີ່ເຂັ້ມແຂງກາຍເປັນສິນຄ້າດ້ານຕ່າງໆ. ພາຍໃຕ້ການຊີ້ນຳນຳພາຂອງຂັ້ນເທິງເພິ່ນ ຖືວ່າເພິ່ນໄດ້ລົງມາຊຸກຍູ້ ຫຼືວ່າລົງມາຕິດຕາມ ໂດຍສະເພາະແມ່ນຫ້ອງການກະສິກຳເມືອງເນາະ ໄດ້ມາເບິ່ງຄອບຄົວ ຫຼືວ່າມາເບິ່ງບ້ານແບງ ເພາະວ່າບ້ານແບງນີ້ເປັນບ້ານທີ່ວ່າປູກຝັງ. ສຳລັບຂ້າພະເຈົ້ານີ້ແມ່ນເຮັດເປັນອາຊີບເສີມເນາະ ນອກຈາກເປັນຄູສອນແລ້ວ ກໍມາຫັນໃສ່ໂຕນີ້ນີ້ແຫຼະ ວຽກງານກະສິກຳນີ້ເປັນອາຊີບເສີມ. ເຮົາເຫັນຄືວ່າການປູກການຝັງນີ້ມັນເຮັດໃຫ້ລາຍຮັບເຮົາດີຂຶ້ນເນາະ. ໃນເມື່ອເຫັນແນວນັ້ນແລ້ວ ຈຶ່ງຕັດສິນໃຈສູ້ຊົນ ພາກັນບຸກບືນ ຂະຫຍາຍເນື້ອທີ່ອອກອີກ. ເຮົາກໍເຮັດມານີ້ແຕ່ປີ 2010 ເນາະ ເຮັດມາຈົນຂະຫຍາຍອອກ ຂະຫຍາຍອອກ ຈົນຮອດປັດຈຸບັນນີ້ ມັນສະແດງອອກເປັນຕົ້ນ ຄືຂ້າພະເຈົ້າມີເງິນ ໄດ້ຊື້ດິນຊື້ດອນ ອັນທີໜຶ່ງ, ອັນທີສອງ ໄດ້ຊື້ລົດ, ອັນທີສາມ ກໍແມ່ນໄດ້ສົ່ງເສີມໃຫ້ລູກຮຽນ ກໍແມ່ນໄດ້ເງິນຈາກພາກສ່ວນທີ່ວ່າເຮົາເຮັດປູກເຮັດຝັງນີ້. ຄືເຮືອນກໍແມ່ນສ່ວນໜຶ່ງກໍແມ່ນໄດ້ຈາກການປູກຝັງນີ້, ປູກຜັກຂາຍໃນປີໜຶ່ງໆ ຂ້າພະເຈົ້າກໍຈະມີລາຍຮັບຢູ່ປະມານ 6 ຫຼື 70 ກວ່າລ້ານເນາະ. ພາກລັດນີ້ເພິ່ນກໍໄດ້ມາຊຸກຍູ້ແຫຼະ ແນະນຳໃນການປູກຝັງນະ ຊຸກຍູ້ 2-3 ປີກໍເປັນຄອບຄົວຕົວແບບແຫຼະ. ກໍເພິ່ນມາຊຸກຍູ້ວ່າແນະນຳ ແລ້ວກໍການປູກການຝັງຫັ້ນແຫຼະ ແນະນຳຫຼາຍດ້ານຫັ້ນແຫຼະ. ທາງຂັ້ນເທິງເພິ່ນກໍ 3 ປີຊ້ອນແລ້ວເພິ່ນມາຊຸກຍູ້ຫັ້ນ ເອົາຄອບຄົວຕົວແບບ. ຫຼາຍຄົນກໍຄ່ອຍຜັນຂະຫຍາຍຫຼາຍຄອບຄົວ ແລ້ວກໍເຫັນຂ້າພະເຈົ້າເຮັດ ກໍເລີຍເຂົາກໍແນະນຳປູກໄປ ແລ້ວກໍອຳນວຍຄວາມສະດວກໃຫ້ລູກຫຼານໆອີກ ເອົາໄປຄ້ຳໄປຂາຍ ເຂົາກໍໄດ້ເປີເຊັນນຳ ກໍໄດ້ມີລາຍຮັບຕໍ່ເນື່ອງກັນຫັ້ນລະ ວ່າຊັ້ນຊະ. ຄັນລາຍຮັບຕໍ່ປີນີ້ ຄັນເວົ້າເລື່ອງການປູກສາລີເນາະ ຖ້າບົວລະບັດໄດ້ ໜຶ່ງ ຮົ້ວບໍ່ໃຫ້ງົວຄວາຍນະ ທຳລາຍຜົນລະປູກຂອງເຮົາຫັ້ນນະ 2 ເຮັກຕາປູກສີ່ລະດູການນີ້ ອາດຈະເຮັກຕາໜຶ່ງເກັບກ່ຽວເທື່ອໜຶ່ງ ຖ້າມັນໄດ້ຜົນບົວລະບັດຮັກສາດີນີ້ ປະມານ 150 ລ້ານ. ນັບວັນຍິ່ງງົດງາມ ເມືອງລະມາມແຂວງເຊກອງ ປະຊາຊົນພີ່ນ້ອງ ປອງດອງກັນໝັ່ນສ້າງສາ ການນຳສີ່ທິດທາງ ວາງແຜນຈັດພັດທະນາ ປວງຊົນທຸກທົ່ວໜ້າ ຕ່າງກໍພາອອກແຮງແຂ່ງຂັນ ຍັງຮັກສາມູນເຊື້ອຂະຫຍັນ